ນ້ອງຮຽນຫ້ອງໃດແລ້ວນ້ອງ? ຍັງຮຽນບໍ່? ຍັງຮຽນ. ໂອ້ ຈັ່ງໃດ ໄດ້ເຂົ້າໄດ້ນ້ຳ ປີໜຶ່ງໄດ້ເທົ່າໃດ ເຮັດໄຮ່? ບໍ່ຫຼາຍ 30 ສອບ 40 ສອບ. ງາມຄືກັນເດ້ພີ່ນ້ອງ ແມ່ກັບລູກສາວງາມຄືກັນ. ໂອ້ ນ້ອງອັນນັ້ນ ນ້ອງຫຼິ້ນເຟສບໍ່? ຫຼິ້ນຢູ່. ໂອ້ ກາບສະບາຍດີ ສະຫວັດດີ FC ຂອງບ່າວໄຊເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ຍິນດີຕ້ອນຮັບເຂົ້າມາສູ່ຊ່ອງບ່າວໄຊວິຖີຊົນນະບົດລາວເນາະພີ່ນ້ອງເນາະ. ຍິນດີຕ້ອນຮັບເດີພີ່ນ້ອງເດີ ບໍ່ວ່າຊິເປັນພີ່ນ້ອງທີ່ຢູ່ທາງຝັ່ງໄທຝັ່ງລາວ ຫຼືພີ່ນ້ອງທີ່ຢູ່ທາງເມືອງນອກ ຕ່າງປະເທດໄປຈັ່ງຊີ້ ກໍຍິນດີຕ້ອນຮັບເດີພີ່ນ້ອງເດີ. ກໍຖືວ່າຊ່ອງບ່າວໄຊພີ່ນ້ອງເອີຍ ຊ່ອງໃໝ່ບ່າວໄຊ ທີ່ບ່າວໄຊໄດ້ສ້າງຂຶ້ນມາເນາະພີ່ນ້ອງເນາະ. ບ່າວໄຊໄດ້ກູ້ຄືນຊ່ອງເກົ່າໆແຕ່ກ່ອນມາອັບເດດໃໝ່ ອັບຄລິບໃໝ່ໃສ່ນີ້ພີ່ນ້ອງ. ມື້ນີ້ບ່າວໄຊກໍໄດ້ມີເວລາໂອກາດພີ່ນ້ອງເອີຍ ຊິໄປຖ່າຍທອດຖ່າຍທຳວິຖີຊີວິດ ແລ້ວກໍພາມາຮູ້ຈັກກັບນ້ອງເຄງເນາະພີ່ນ້ອງເນາະ. ຊື່ນ້ອງເຄງ ຢູ່ທີ່ບ້ານດາກຊຽງເອ ເມືອງຈຽງ ແຂວງເຊກອງເນາະພີ່ນ້ອງເນາະ. ບ່າວໄຊຊິເກັບພາບບັນຍາກາດໃຫ້ພີ່ສູ່ນ້ອງໄດ້ເບິ່ງ. ຕອນນີ້ບ່າວໄຊກໍຢູ່ເຮືອນຂອງບ່າວໄຊເນາະພີ່ນ້ອງເນາະ. ບ່າວໄຊຊິອອກໄປຖ່າຍທອດວິຖີຊີວິດຂອງເພິ່ນ. ບ່າວໄຊເປີດຄລິບໃສ່ຢູ່ເຮືອນບ່າວໄຊເນາະພີ່ນ້ອງເນາະ ກຳລັງຊິເຂົ້າໄປພຸ້ນ. ຜູ້ໃດທີ່ເຂົ້າໄປເບິ່ງໄປຊົມກໍຢ່າລືມຝາກເປັນກຳລັງໃຈໃຫ້ບ່າວໄຊດ້ວຍການກົດໄລ້ ກົດແຊ ກົດຕິດຕາມຊ່ອງບ່າວໄຊເດີພີ່ນ້ອງເດີ ເພື່ອເປັນກຳລັງໃຈບ່າວໄຊເຮັດຄລິບຕໍ່ໆໄປ. ຫວັງວ່າ FC ຂອງບ່າວໄຊເບິດສູ່ຄູ່ສູ່ຄົນຄົງຊິບໍ່ລືມບ່າວໄຊຄືເກົ່ານະພີ່ນ້ອງເນາະ. ບ່າວໄຊກະຮັກແພງກັນຄືເກົ່າພີ່ນ້ອງ. ໂອເຄ ທຸກຄົນ ຖ້າພ້ອມແລ້ວກໍໄປເບິ່ງໄປຊົມແບບຄລິບຍາວໆນຳບ່າວໄຊໄດ້ເລີຍເນາະພີ່ນ້ອງເນາະ. ໄປ. ກໍຖືວ່າເຮົາມາຮອດເຮືອນນ້ອງເຄງແລ້ວພີ່ນ້ອງເອີຍ. ເຮົາມາເຈີແມ່ເຖົ້ານີ້ກ່ອນ. ສະບາຍດີຍ່າ ສະບາຍດີ. ເຈົ້າຍິນບໍ່ແມ່ເຖົ້າ? ແມ່ສັ່ງໄວ້ອາເຊຍ ແມ່ເວສັງ. ໂອ້ ມັນຈັກປີອາຍຸແມ່? ເຈົ້າບໍ່ຮູ້ເນາະ ເພິ່ນບໍ່ຮູ້ອາຍຸຕົວເອງພີ່ນ້ອງ. ໂອ້ ປະມານ 70 80 ແລ້ວ ປະມານນີ້ພີ່ນ້ອງເອີຍ. ໄປພີ່ນ້ອງ ເຮົາເຂົ້າໄປສຳພາດນ້ອງເຄງເພິ່ນກ່ອນ. ສະບາຍດີນ້ອງ. ໂອ້ ຈະໄດ້ ບໍ່ໄດ້ໄປໃສບໍ່ມື້ນີ້? ບໍ່. ຝົນຕົກເດ້ເນາະ. ແມ່ນ. ໂອ້ ຝົນຕົກພີ່ນ້ອງເອີຍ ເລີຍບໍ່ໄດ້ໄປໃສ. ອັນນັ້ນໃຫ້ນ້ອງສະເໜີຊື່ກັນແດ່ນ້ອງ ໃຫ້ FC ໄດ້ຮູ້ພີ່ນ້ອງ. ຊື່ເຄງ. ຊື່ເຄງເນາະ. ອາຍຸ ໂອ້ 17 ປີ. ໂອ້ 17 ປີພີ່ນ້ອງເອີຍ ສາວກຳລັງຂຶ້ນສາວພີ່ນ້ອງ. ນ້ອງຮຽນຫ້ອງໃດແລ້ວນ້ອງ? ຍັງຮຽນບໍ່? ຍັງຮຽນ. ໂອ້ ຮຽນຫ້ອງຫຍັງ? ປີນີ້ ມ.6. ໂອ້ ຊິເຂົ້າ ມ.6 ເດີພີ່ນ້ອງເດີ ປີໜ້າກໍ ມ.7 ແລ້ວເດ້ພີ່ນ້ອງເອີຍ. ພວກນ້ອງອາຊີບຫຼັກໆ ພວກນ້ອງເຮັດຫຍັງນ້ອງ ຢູ່ພີ້ ອາຊີບ? ເຮັດສວນເຮັດໄຮ່. ໂອ້ ເຮັດສວນເຮັດໄຮ່ເນາະ. ອັນນັ້ນເວົ້າສຽງດັງໆແດ່ນ້ອງ ຢ້ານວ່າກ້ອງມັນຈັບບໍ່ໄດ້ ເພາະວ່າບ່າວໄຊບໍ່ມີໄມເດ້. ຖ້າມີໄມອີ່ຫຍັງ ເຮົາເວົ້າໃສ່ໄມນີ້ຄັກຢູ່. ໂອ້ ນ້ອງ 17 ປີ ນ້ອງຊື່ເຄງພີ່ນ້ອງເອີຍ ຮຽນຢູ່ຫ້ອງ ມ.6 ເນາະ ປີໜ້າຊິເຂົ້າ ມ.6 ພີ່ນ້ອງ. ອາຊີບຫຼັກນີ້ເຮັດໄຮ່ເຮັດນາເນາະ. ແມ່ນ. ຈັ່ງໃດ ໄດ້ເຂົ້າໄດ້ນ້ຳ ປີໜຶ່ງນີ້ໄດ້ເທົ່າໃດ ເຮັດໄຮ່? ບໍ່ຫຼາຍ 30 ສອບ 40 ສອບ. ໂອ້ 30 40 ສອບພີ່ນ້ອງ ຖືວ່າຫຼາຍຄົນມັນກະບໍ່ຢາກກຸ້ມປານໃດພີ່ນ້ອງ. ໂອ້ ຈີ່ອີ່ຫຍັງໂຕນີ້ເອື້ອຍ? ອີ່ຫຍັງ? ລູກໄກ່. ລູກໄກ່. ອໍ ລູກໄກ່ພີ່ນ້ອງເອີຍ ມັນຕາຍເນາະ ລູກໄກ່. ອັນນີ້ແມ່ນ້ອງເຄງພີ່ນ້ອງ ແມ່ນ້ອງເຄງ ງາມຄືກັນເດ້ພີ່ນ້ອງ. ແມ່ກັບລູກສາວງາມຄືກັນ. ເຂົາເຈົ້າໄດ້ເຮັດສວນເຮັດໝອນ ຈະໄດ້ຊ່ວງນີ້ເສຍຫຍ້າໄຮ່ແລ້ວບໍ່? ຫາກະແລ້ວມື້ວານນີ້. ໂອ້ ຫາກະແລ້ວ. ດຳນາຫຍັງແລ້ວບໍ່ນ້ອງ? ດຳແລ້ວ ດຳໝົດແລ້ວ. ໂອ້ ດຳແລ້ວເນາະ. ແມ່ນ. ໃຜແດ່ໄປຊ່ວຍ ມີບໍ່ຜູ້ບ່າວໄປຊ່ວຍ? ບໍ່ມີຜູ້ບ່າວເນາະໄປຊ່ວຍ. ແມ່ນ. ໂອ້ ນ້ອງອັນນັ້ນ ນ້ອງຫຼິ້ນເຟສບໍ່? ຫຼິ້ນຢູ່. ໂອ້ ມີເບີໂທລະສັບອີ່ຫຍັງ ເບີເຟສອີ່ຫຍັງ ເຈົ້າໃຊ້ປົກກະຕິບໍ່? ໃຊ້ປົກກະຕິ. ໂອ້ ຖ້າຕົວຢ່າງວ່າມີ FC ຢູ່ທາງຝັ່ງໄທ ຫຼືແບບ FC ຢູ່ຕ່າງປະເທດ ເຂົາຢາກລົມ ຢາກໂທຫານ້ອງ ຢາກຮູ້ຈັກກັບນ້ອງອີ່ຫຍັງ ເຮົາເອົາເຟສນ້ອງໄປໃຫ້ພວກເພິ່ນໄດ້ບໍ່? ໄດ້. ໂອ້ ຖ້າພວກເພິ່ນໂທຫາອີ່ຫຍັງ ຊິຮັບຢູ່ບໍ່? ຮັບ. ເຈົ້າເປັນບໍ່ພາສາໄທ? ຮະ? ຈະເປັນບໍ່ພາສາໄທ ເວລາເຂົາເວົ້າ ຕົວຢ່າງວ່າມີ FC ຝັ່ງໄທ ຕົວຢ່າງວ່າເຂົາໂທມາຫານ້ອງຫັ້ນນະ ເວລາເຂົາໂທມາ ສະຫວັດດີຄັບ ເຂົາເວົ້າຈັ່ງຊີ້ນະ ນ້ອງເປັນຢູ່ບໍ່? ເປັນບໍ່ພາສາໄທ? ເປັນແດ່ບໍ່ແດ່ ບໍ່ຫຼາຍປານໃດ. ຮູ້ບໍ່ຫຼາຍປານໃດເນາະ. ໂອ້ ພາສາໄທຖືວ່າມັນຢາກຄ້າຍໆຄືກັນພີ່ນ້ອງກັບພາສາລາວ ແຕ່ວ່າມີບາງຄຳບໍ່ໄດ້ເນາະ ບາງຄຳອາດຈະເວົ້າຍາກ. ເຈົ້າລອງເວົ້າເບິ່ງ ສະຫວັດດີຄ່ະ ເປັນບໍ່? ໂອ້ ເພິ່ນໜ້າອາຍເນາະພີ່ນ້ອງເນາະ ແຕ່ວ່າກະຮູ້ແດ່ຫັ້ນແຫຼະ ເວົ້າລວມແລ້ວ. ອັນນັ້ນແນວໃດນ້ອງຈັ່ງຮູ້ພາສາໄທເວລາເວົ້າ ແບບນ້ອງເຄີຍຮຽນບໍ່ ຫຼືວ່າເຄີຍຍິນຄົນອື່ນເວົ້າ ຫຼືວ່າແນວໃດ ຫຼືວ່າເບິ່ງໂທລະທັດ? ເບິ່ງໂທລະທັດ ເບິ່ງໂທລະສັບ ໄດ້ຍິນເຂົາເວົ້າ. ໂອ້ ໄດ້ຍິນເຂົາເວົ້າແດ່ ແລ້ວກະເບິ່ງໂທລະສັບແດ່ເນາະ. ສ່ວນຫຼາຍຢູ່ໂທລະທັດນີ້ແຫຼະ ເບິ່ງໜັງອີ່ຫຍັງພີ່ນ້ອງເອີຍ ເບິ່ງທີວີ ເພາະວ່າທີວີທາງຄົນໄທເຂົາສະແດງໜັງນະພີ່ນ້ອງເອີຍ ຈະເບິ່ງຢູ່ພີ້ ພີ່ນ້ອງ ເດ້ທີວີ. ພວກນ້ອງກໍໄດ້ເບິ່ງຄູ່ມື້ບໍ່? ບໍ່. ບາງມື້ເບິ່ງ ບາງມື້ບໍ່ເບິ່ງເນາະ. ແມ່ນ. ໂອ້ ບາງມື້ເບິ່ງ ບາງມື້ບໍ່ ພີ່ນ້ອງເອີຍ. ເຂົາຈະໄດ້ເບິ່ງໜັງ ພີ່ນ້ອງທາງຝັ່ງໄທເຂົາເຈົ້າສະແດງນະພີ່ນ້ອງ. ທາງນີ້ກໍມັກເບິ່ງ ບ່າວໄຊກໍມັກເບິ່ງຄືກັນ. ອັນນັ້ນແຕ່ລະມື້ພວກນ້ອງກິນເຂົ້າກັບຫຍັງເນາະ? ກິນເຂົ້າກັບໝາກເວ ໃບໝາກອຶ. ໃບໝາກອຶ ບໍ່ມີແນວກິນເນາະ. ຍາມນີ້ນີ້ມີໜໍ່ໄມ້ບໍ່ນ້ອງ? ໜໍ່ໄມ້ອີ່ຫຍັງ ມີແລ້ວບໍ່? ມີຢູ່ ແຕ່ບໍ່ຫຼາຍ. ໂອ້ ພີ່ນ້ອງ ພວກນ້ອງໄປໄຮ່ໄປສວນອີ່ຫຍັງ ພວກນ້ອງຍ່າງເອົາບໍ່? ໄປນາອີ່ຫຍັງ? ໂອ້ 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 ແມ່ນອີ່ຫຍັງ? ເຊັ່ນອະ ໂອ້ ຈັດມາອາຕາຕຶງເຊ ມັນຄວາມພີ່ນ້ອງເອີຍ. ໂອ້ ເຈົ້າເປັນລູກກົກບໍ່? ບໍ່ ລູກສາວກົກ ເປັນລູກສາວກົກ. ໂອ້ ລູກສາວກົກເນາະ ຖືວ່າເຈົ້າມີອ້າຍເນາະ. ແມ່ນ. ໂອ້ ລູກຜູ້ທີສອງພີ່ນ້ອງເອີຍ ແຕ່ວ່າເປັນລູກສາວ ເປັນລູກສາວກົກພີ່ນ້ອງເອີຍ ເປັນຜູ້ທີສອງ. ປີນີ້ 17 18 19 ໂອ້ຍ ນ້ອງຍັງໂສດບໍ່ ຫຼືວ່າມີແຟນແລ້ວບໍ່? ໂສດ. ໂສດ. ນ້ອງໂສດພີ່ນ້ອງເອີຍ ເພິ່ນຍັງບໍ່ທັນມີແຟນ. ໝາຍ ຖ້າຕົວຢ່າງວ່າມີ FC ເພິ່ນຢາກຈີບ ຢາກທັກຫານ້ອງ ຊິລົມຢູ່ບໍ່? ຕົວຢ່າງວ່າຜູ້ບ່າວຝັ່ງໄທບໍ່ ເຂົາລົມຈັ່ງຊີ້ ລົມບໍ່? ລົມ ລົມເທື່ອ. ເອີ ລົມກໍລົມ. ຕົວຢ່າງວ່າມີ FC ຝັ່ງໄທ ຕົວຢ່າງວ່າເຂົາທັກຫານ້ອງ ເຂົາແຊັດຫາໂທລົມກັບນ້ອງ ນ້ອງກະວ່າຕົວເອງຊິໂທລົມບໍ່? ໂທລົມ. ໂອ້ ບໍ່ໄດ້ຈຳແນກຕິເນາະ. ຕົວຢ່າງວ່າຄົນເຖົ້າອີ່ຫຍັງ ແບບຜູ້ບ່າວໄວເຖົ້າ ອາຍຸສູງແນວນີ້ນີ້ ອາຍຸສູງ ນ້ອງກໍຊິລົມບໍ່? ລົມ ໂອ້ ລົມຄືກັນເນາະ. ມີເວລາກໍລົມ. ໂອ້ ລົມເດ້ພີ່ນ້ອງເອີຍ. ໂອ້ ມາຈັກມັນເຮັດອີ່ຫຍັງເນາະ ເຮົາເລີຍຢູ່. ເພິ່ນວ່າພີ່ນ້ອງເອີຍ ຖ້າຜູ້ໃດທີ່ຢາກໄດ້ເຟສນ້ອງ ແລ້ວກໍຢາກໂທ ຢາກຮູ້ຈັກກັບນ້ອງ ກໍສາມາດທັກຫາບ່າວໄຊໄດ້ພີ່ນ້ອງເອີຍ. ແລ້ວຕອນນີ້ກະມີແຕ່ວ່າຢາກໃຫ້ພີ່ນ້ອງເຮົາຮູ້ຈັກກັບນ້ອງເພິ່ນກ່ອນ. ໂອກາດໜ້າບ່າວໄຊກະຊິໄດ້ຖ່າຍຄລິບວິຖີຊີວິດນ້ອງເພິ່ນ ເຮັດວຽກເຮັດງານຢູ່ໃນເຮືອນໃນແຕ່ລະວັນເດີພີ່ນ້ອງ. ຈະເບິ່ງຢູ່ເຮືອນນ້ອງເພິ່ນນີ້ ໂອ້ ແປ້ງໃສ່ເຫຼົ້ານີ້ຫຼາຍອີ່ຫຼີພີ່ນ້ອງ. ພາສານ້ອງເອີ້ນວ່າຫຍັງແປ້ງນີ້ນ້ອງ? ແປ້ງໃສ່ເຫຼົ້າ. ບົວ. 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 ບົວເດ້ພີ່ນ້ອງ ເດ້ ເດ້ ໂອ້ ບົວພີ່ນ້ອງເອີຍ. ໂອເຄທຸກຄົນເອີຍ ຄລິບນີ້ບ່າວໄຊກະຊິຈົບໄວ້ເບິດພຽງເທົ່ານີ້ພີ່ນ້ອງເອີຍ. ໃຫ້ຕິດຕາມຄລິບນ້ອງໆເພິ່ນເດີພີ່ນ້ອງເດີ ບ່າວໄຊຊິອັບໂຫຼດໃຫ້ສູ່ພີ່ສູ່ນ້ອງເຮົາໄດ້ເບິ່ງໄດ້ຊົມ. ຊ່ວງນີ້ຖືວ່າເປັນມື້ເວລາວ່າງພີ່ນ້ອງເອີຍ ບໍ່ໄດ້ໄປໃສ ຝົນຕົກກໍເລີຍມີໂອກາດມາຮູ້ຈັກກັບນ້ອງເພິ່ນພີ່ນ້ອງເອີຍ. ຖ້າຝົນບໍ່ຕົກ ຖ້າແດດນີ້ ພວກນ້ອງເພິ່ນບໍ່ໄດ້ຢູ່ເຮືອນເດ້ພີ່ນ້ອງ ໄປສວນຄູ່ມື້ພີ່ນ້ອງເອີຍ.